ໄດ້ແລ້ວເນາະ ນາຍພານເມື່ອຍຜູ້ໜຶ່ງເນາະ. ອັນນີ້ກໍແຊບເນາະ. ໂອ້ ລາບດິບເນາະ. ກຳລັງອັນນັ້ນປະສົມເນາະ. ນີ້ທຸກຄົນ ຕອນນີ້ ອັນນັ້ນ ໝູ່ມາບອກວ່າ ອັນນັ້ນ ຕອນນີ້ອີກຈຸໜຶ່ງ ບອກເຈົ້າລວມ ອັນນັ້ນ ເອົາຂຶ້ນຢູ່ພຸ້ນໄດ້ບໍ່? ພານຈອຍ ໄດ້ສອງໂຕເດີ. ໂອ້ ກະແຕແຊບກວ່າກະຮອກເດ້ໝູ່ ມັນມີເພຍເດ້. ເພຍ ສ່ຳເພຍພານ ບໍ່ມີປັດເລີຍ ມີແຕ່ພວກແຊບໆນີ້. ໝານເຕີບເນາະ. ອັນນີ້ນາຍພານກໍຍັງບໍ່ທັນໄດ້ເມືອໄດ໋ນີ້ນະ ຍັງສອງຄົນເນາະ ຈັກໜ້ອຍກໍໄດ້ອີກເນາະ ແຕ່ວ່າເຮັດໂຕນີ້ກ່ອນ. ໂອ້ ໂຕໜຶ່ງເນາະ. ແຊບພີ່ນ້ອງ. ໂອ້ ລາບດິບເນາະ ກະຮອກກັບກະແຕໝົດເທົ່ານັ້ນ. ອັນນີ້ກໍກຳລັງຕົ້ມເນາະ ແຕ່ວ່າຕົ້ມເຄື່ອງໃນມັນກັບອັນນັ້ນເນາະ. ນີ້ຊ່າງ ຊ່າງຮອດ ຊ່າງຮອດ. ນີ້ທຸກຄົນ ມື້ນີ້ຊ່າງຮອດນີ້ ພໍໄດ້ໜ້ອຍໜຶ່ງທຸກຄົນເອີຍ ແກ້ໄຂສະຖານະການຕອນນີ້ ທີ່ສານຂາຍບໍ່ໄດ້. ແມ່ນບໍ່? ນີ້ທີ່ສານນີ້ ນີ້ເດ້ ເຫັນບໍ່ທຸກຄົນ ສານຮອດກໍເປັນ ໄປການກັບໝານ. ໄດ້ແລ້ວເນາະ ນາຍພານເມື່ອຍຜູ້ໜຶ່ງເນາະ. ອັນນີ້ກໍກະຮອກສົດເນາະ ໂຕນີ້ກະຮອກເນາະ ໜຶ່ງໂຕ ຊົ່ວໂມງດຽວໄດ້ນີ້ ເຮົາໄປໂຕນີ້ ແລ້ວກະມີກະແຕນຳເນາະ. ໂອ້ ກິນບໍ່ໄດ້ ໄດ້ຄືກັນເນາະ ປືນເຮັດແຫຼະ. ໝານ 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 ໝານ. ອັນນີ້ລາບກະແຕພີ່ນ້ອງ ຄົນເດີນປ່າກໍຍັງ ສານຮວດ ຍັງສານຮວດນີ້ ບໍ່ແລ້ວຈັກເທື່ອນີ້ເນາະ. ບໍ່ແລ້ວ ບໍ່ໄດ້ ບໍ່ຈື່ສູດທຸກຄົນ. ຈັກຊິໄດ້ໜຶ້ງເຂົ້າຈັກບໍ່ນີ້. ບໍ່ສົ່ງ ບໍ່ສົ່ງມື້ນີ້. ຕອນນີ້ກໍ 5 ໂມງ 6 ໂມງຍັງ. ບໍ່ສົ່ງແລ້ວ ບໍ່ສົ່ງແລ້ວ. ວ້າ ແນວໃດ ເດັກຮອກ. ໂອ້ຍ ໄດ້ຫຼາຍກະຮອກ ມື້ອື່ນ ມື້ອື່ນ ມື້ອື່ນໄປເອົາອີກເນາະ. ມື້ອື່ນໄປເອົາ. ໂອ້ ມື້ນີ້ຫິວເຂົ້າຫຼາຍ. ໂອ້ຍ ຄ່ຳແລ້ວພີ່ນ້ອງ 6 ໂມງຍັງ 5 ໂມງກາຍ. ບໍ່ມີແລ້ວ 13 ຊີວິດຢູ່ປ່າພີ່ນ້ອງ. ອັນນີ້ຕົ້ມເນາະ. ຕອນນີ້ກຳລັງອັນນັ້ນປະສົມເນາະ. ໂອ້ ມາສະເໜີວ່າຈຸກມາໄດ້ ເປັນໂນບອຍນະ ຍາມມາເນີໄວ້ ປຸງແຕ່ງ ໂຄມເລີຍ ເກືອທຳມະດາ. ຖົງແປ້ງນົວ ຕົ້ມເກືອ. ໂອ້ ໂ ທົ່ງເກືອ ຄົນເດີນປ່າເນາະ. ທົ່ງເກືອນີ້ມັນອອກມາແຕ່ຖ້ຳພຸ້ນເດ້ພີ່ນ້ອງເອີຍ. ຕັ້ງແລະຕັ້ງລະ ຄັນມາ ຕົວດຳໆນີ້ກໍຄື ກົບມັນນີ້ແຫຼະ ນີ້ແຫຼະ ໜັງມັນເນາະ ກາດທຳມະດາເນາະ ໜັງໃສ່ ເຮົາຈະຕົ້ມເນາະ ຍາປັດ ພີ່ເອີຍແນ່ ຖືວ່າສຸກປົນດິບເນາະພີ່ນ້ອງເນາະ ລາບສຸກປົນດິບ ສຸກປົນດິບ ປາ ສອງຄົນໄປຕັກນ້ຳນະພີ່ນ້ອງ. ບັນຍາກາດປະມານ 6 ໂມງເນາະ ຢູ່ປ່າເນາະ. ນີ້ ແຕ່ຕົວນີ້ເປັນພິເສດເດີທຸກຄົນ ລາບກະຮອກດິບທຸກຄົນເອີຍ. ດຽວມາເບິ່ງນຳກັນ ໜ້າຕາລາບ. ນີ້ ນີ້ເດີທຸກຄົນ ສຸດຍອດເດີທຸກຄົນ. ເຂົ້າປ່າມາເດີ ມາເດີ ເບິດໝູ່ທຸກຄົນ. ສ່ວນໜໍ່ໄມ້ກໍບໍ່ສຸກຈັກເທື່ອທຸກຄົນເອີຍ ຕັ້ງແຕ່ກິນເຂົ້າຕອນເວລາ 3 ໂມງຢານີ້ 3 ໂມງ 4 ໂມງຢານີ້. ສຸດຍອດເລີຍ ເຂົ້າປ່າ. ນີ້ ຕອນນີ້ເປີດໄຟສະຫວ່າງນີ້. ພີ່ດາວ ຈັ່ງໃດ ຮູ້ສຶກຈັ່ງໃດ? ໂອ້ ແຊບ ມາມື້ແລກເນາະ. ໂອ້ ໝານເນາະ ໝານ ພີ່ດາວມາທຸກຄົນ. ທຳຍັງໄງເນາະ? ໂອ້ ແຊບເລີຍ ກະຮອກກັບ ຝາກແດ່ເດີ ບາງຄລິບໜ້າຈະລົງໃນຊ່ອງດາວຟີລິງນະ. ນີ້ຜູ້ນຳທາງກໍໄດ້ ນາຍພານເກົ່າເຮົາຫັ້ນແຫຼະ. ໂອ້ຍ ນາຍເກົ່າເລີຍ. ນີ້ ຄຸຍລາບກະຮອກຊ່ວຍໆ. ນີ້ກໍມາ ອັນນັ້ນ ນາຍພານ ຕັບໜຽວ ບ່າວວີມານຳ. ມາພີ່ນ້ອງເອີຍ ກິນແບບມືແບບໂບລານນະທຸກຄົນ. ສຸດຍອດ. ນີ້ ຈັ່ງໃດແຕ່ລະຄົນຮູ້ສຶກຈັ່ງໃດ ແນວກິນມື້ນີ້? ໂອ້ຍ ມື້ນີ້ອາຫານດີ ແຊບ ແຊບ ບໍ່ແຊບ ບໍ່ແຊບ. ພີ່ປານນາຄະລິນ ລາບກະຮອກນີ້ ລາບກະຮອກ. ຫອບຄຳສຸດຍອດທຸກຄົນ ມີນ້ຳສົດ ເພິ່ນວ່ານ້ຳສົດບໍ່ໄດ້ຍິນເກືອ ບໍ່ໄດ້ຍິນເກືອ. ເອົາ ເພິ່ນວ່າບໍ່ເຄັມເນາະ ໃສ່ເກືອເດ້ ເກືອມາແບ່ງທາງນີ້ແດ່ເດີ. ເອົາ ນີ້ເກືອ. ໂອ້ ຊົງເກືອງາມເດ. ມາ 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 ມາ. ປາ ທົ່ງເກືອນີ້ ສົງໄສອອກຈາກບໍ່ຖ່ານຫີນທຸກຄົນ. ແປ້ງນົວ ມາ ກິນເຂົ້າກ່ອນທຸກຄົນນະ. ສະບາຍດີທຸກຄົນ ພົບກັບຊ່ອງດາວຟີລິງເຊັ່ນເຄີຍເນາະພີ່ນ້ອງເນາະ. ອັນນີ້ກໍຈະເປັນແຄມເນາະ 13 ຊີວິດເນາະ ຢູ່ປ່າ ຫາເງິນເນາະ ແຕ່ບໍ່ຮູ້ວ່າຊິໝານຫຼືບໍ່ເນາະ. ຕອນນີ້ກໍກຳລັງໜຶ້ງເຂົ້າເນາະພີ່ນ້ອງເນາະ ຕອນເຊົ້າເວລາປະມານ ໂອ້ຍ 6 ໂມງຍັງເນາະ. ນັ້ນກໍເຮັດຈອກກິນກາເຟເນາະພີ່ນ້ອງ. ດຽວຈັກໜ່ອຍ ສວຍໆ ຈັກໜ່ອຍກິນເຂົ້າແລ້ວກໍຊິໄປຖ່າຍບ່ອນທີ່ວ່າເຮົາເຮັດວຽກເນາະ ຫາເງິນນີ້ແຫຼະເນາະພີ່ນ້ອງ. ມື້ນີ້ກໍເປັນມື້ທີສາມທີ່ວ່າເຮົານອນປ່າເນາະ ນີ້ກັບບ່າວສົມເນາະ ບ່າວສົມ ມືປືນເດ້ນີ້ນະ ເພິ່ນກັບນັກຢູທູບເບີເນາະ ຣູຣໍ ນີ້ນັກຢູທູບເບີ. ປ່າຍັງມີຄົນດັງທຸກຄົນເລີຍ ມາທັກທາຍສະບາຍດີ ໃຜໆກໍຮູ້ຈັກຢູ່ເນາະ. ເດີ ຣູຣໍເດີ ຝາກຊ່ອງແດ່ ມີຫຍັງຕິດຕາມນຳກັນທຸກຄົນ. ບັນຍາກາດຕອນເຊົ້າພີ່ນ້ອງ ໂອ້ ຢູ່ປ່າຢູ່ດົງພີ່ນ້ອງເອີຍ. ອັນນີ້ຄືທີ່ນອນເນາະທຸກຄົນເນາະ ທີ່ພັກ ແລ້ວກໍມີເຕັນມານຳເນາະ. ຄົນທີ່ນອນຢູ່ເຕັນກໍປະມານສາມຄົນ. ທັງໝົດຢູ່ນີ້ກະ 13 ຄົນເນາະພີ່ນ້ອງ 13 ຄົນ. ລົດຊິງກະສີ່ຄັນ ລົດຊິງສີ່ຄັນ. ໂອ້ ສຸກສຳລານພີ່ນ້ອງເອີຍ. ແຕ່ຍົກຕົວຢ່າງ ສົມມຸດໄປທັດນີ້ ເອົາໂຈບືດາລະ ຖືປະນາຕາຍກີ້ຫັ້ນນະ. ຊີ້ນຂາມັນເນາະ. ຄືກໍໄປບັນແດກັບອານຫຼອກ ຣາຕົວກໍມາກວດດາ ຫາມາໄດ້ ມາລູໄປລະ ລືມລະເລີຍຕິໃຫ້ປາຕົວ ໄປປາລູ ໄປປາໂກລູ ໂອ້ ມາລູ ນີ້ ປາໂກລູ ມາລູ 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 ແຊບເນາະ ມາລູ ມາໂກລູ ມາລູ ມາໂກລູ. ສ່ວນກອງໄຟຂອງເຮົາ ກຳລັງຈີ່ພີ່ນ້ອງ ເຈົ້າຂອງແບບນັກກິນ ນັກກິນ ນັກກິນ ກິນສ່ຳໃດກໍບໍ່ອີ່ມຈັກເທື່ອ. ເບິ່ງ ນີ້ທຸກຄົນ ຕອນນີ້ ອັນນັ້ນ ໝູ່ມາບອກວ່າ ອັນນັ້ນ ໝານແລ້ວທຸກຄົນເອີຍ ໝານແລ້ວ ຊິໄດ້ກິນອີເທິກແລ້ວທຸກຄົນເອີຍ ຊິໄດ້ກິນໝູປ່າແລ້ວທຸກຄົນເອີຍ. ປາໂທ້ ເດີ ນີ້ທຸກຄົນ ນີ້ ເອົາ ເດ້ ໄປແລ້ວ ໄປແລ້ວ ແບ່ງຄົນໄປແລ້ວທຸກຄົນ. ໝານຄັກບໍ່? ໝານອີ່ຫຼີບໍ່? ໝານອີ່ຫຼີບໍ່? ໝານແທ້ບໍ່? ເພິ່ນວ່າໝານ. ວັນນີ້ອີກຈຸໜຶ່ງ. ບໍ່ ເຈົ້າລວມອັນນັ້ນເອົາຂຶ້ນຢູ່ພຸ້ນໄດ້ບໍ່ 10 ສອບ? ເຕັມເລີຍລະລົດນະ. ຮະ? ແຫ່ຄັນບໍ່ຮອດຫັ້ນຍັງໄດ້ຫັ້ນ ເຮົາເອົາບໍ່ເບິດໄດ້ຫັ້ນ. ໜຶ່ງ ສອງ